ຈັ່ງໃດ? ເຮັດທ້ອງທະເລຂອງນ້ຳປາເລີຍ. ຮະ? ເຮັດທ້ອງທະເລຂອງນ້ຳປາ. ແຊບໆ. ເອົາແລ້ວກໍໃສ່ເກືອ ເອົາແລ້ວກໍໃສ່ນ້ຳປາໄປເດີ. ເຖິງແຕ່ມັນນ້ອຍມັນກໍແຊບເດີ. ໄປຊ່າງມັນນ້ອຍມັນກໍແຊບ. ຂອງແທ້ສົດໆເລີຍ. ອີ ກະທຽມກໍຕຳກະທຽມ ມັນບໍ່ເປັນກະທຽມຄືເກົ່າ. ເປັນກະທຽມ. ມັນຫຍັງຈ້ະ? ຜັກບົວ. ກະທຽມນະ. ຜັກບົວ. ກະທຽມ. ຜັກບົວນະພີ່ນ້ອງ. ໃຊ່ ຂ້ອຍບໍ່ເຫັນມີບ່ວງ. ມານີ້ ບ່ວງອັນນັ້ນນະ ເຫັນໄໝນະ? ນີ້ແມ່ນນະ ເບິ່ງ ເຈົ້າບ່ວງນີ້ຈ້ະ. ຂ້ອຍບໍ່ເປັນເຈົ້າບ່ວງ ກໍເປັນເຈົ້າບ່ວງ. ເບິ່ງ ຂ້ອຍຊີມເບິ່ງ. ແກງເຜັດຈະນ້ອຍເຮັດແລ້ວ. ແລ້ວວ່າປັນປະສວນເລີຍ ຈະໄປເຫັນເລີຍ. ບໍ່ແມ່ນ ອັນນີ້ຈຳໃຈໃສ່ນ້ຳຫຼາຍໂພດ ແມ່ນມັນເທຖິ້ມໝົດນ້ຳອັນນີ້. ໃສ່ບ່ວງແລ້ວໄອ້ຕົວໂກຍ. ກຸຍ ບໍ່ໄດ້ກິນດອກແບບນີ້ຫະ. ການດ້ວຍລາວ ມັນກໍໄດ້ເນີຍ ໃສ່ຊີມືຂອງກູ ສົດໆ ນຳກັນ. ໃຊ່ ສົນໃຈອັນນັ້ນ. ນັ້ນໆ ໂດຍ. ໃສ່ເກືອແດ່ ໃສ່ນ້ຳປາແດ່. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາສາວນາງພີ່ນ້ອງ ເພາະວ່າສາວນາງເພິ່ນກັບ FC ເພິ່ນຫຼາຍຄົນມາຫຼິ້ນນຳໄວລຸ້ນ ເວົ້າງ່າຍໆ ພີ່ນ້ອງ ໄວລຸ້ນເພິ່ນ FC ເພິ່ນຈະມາຫຼິ້ນນຳ ເພິ່ນວ່າມື້ນີ້ເພິ່ນຊື້ມາມ່າມາລວກ ແລ້ວເພິ່ນຊິຕຳມາມ່າ ຫຼືຕຳເຂົ້າປຸ້ນບໍ ເຮົາກໍຍັງບໍ່ເຂົ້າໃຈ ໜ້າຈະຕຳມາມ່າພີ່ນ້ອງ. ໄປເບິ່ງໄປຊົມນຳກັນວ່າ FC ສາວນາງກຳລັງລວກເຂົ້າປຸ້ນ ຫຼືວ່າລວກມາມ່າຢູ່ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍວ່າສາວນາງຊິຕຳມາມ່າຊິແຊບສ່ຳໃດພີ່ນ້ອງ. ໄປເລີຍ. ກໍເອົາໄວ້ ເຈິກວາງກ່ອນ. ພໍດີແລ້ວ ໂອ້ຍ ດີແລ້ວມັນບໍ່ຄວ່ຳເນາະ ມັນລົງດີເນາະ ດີແລ້ວມັນລົງດີເນາະ. ເກັບເອົາຝາມັນ ບໍ່ຕ້ອງປິດເດີ ມັນຕິດກະດິນໄດ້ຝາມັນນີ້ ຈະພາວກ່ອນ. ໂອ້ຍ ເກືອບບໍ່ໄດ້ກິນແລ້ວເນາະ. ໂອ້ ເກັບເອົາອັນນີ້ຝາໝໍ້ນີ້. ເຮັດຄັກອີ່ຫຼີ ເກືອບບໍ່ໄດ້ກິນແລ້ວເນາະ. ໂອ້ ເຮັດຫຍັງແມ່ສາວນາງນີ້? ກິນແຕ່ໝາ ປອດ ກິນແຕ່ໝານີ້ ສະເພາະຈັ່ງຮຽນໜັງສືບໍ່ເກັ່ງເດ້. ຂອງແທ້ສົດໆເລີຍ. ແຊບຫຼືຂົມ? ເອົ້າ ແຊບຫຼືເຄັມ? ແຊບຢ່າງດຽວ. ເຄັມບໍ່? ເຄັມບໍ່ນະ? ແຊບຢ່າງດຽວ. ບໍ່ເຄັມບໍ່? ເຮົາກິນແລ້ວເຄັມອະ ມັນເຄັມ. ບໍ່ຕ້ອງຈານອັນ ໃຫ້ຈານເຈົ້າຜູ້ຊາຍອັນ. ໃຫ້ອ່ອນກິນ ໃຫ້ອ່ອນໃຫຍ່ໄວ. ຈ້າງໃຫ້ອ່ອນອັນດຽວ. ປີໜ້າມັນກໍເຕັມ 20 ແລ້ວ ປີໜ້າມັນກໍເອົາຜົວແລ້ວ. ແອມບໍ່ໂທໄປກິນ. ເດັກນ້ອຍແບບນີ້ເອົາຜົວໄວເບິ່ງນີ້ ຄົນບໍ່ປາກນີ້ແຮ່ງເອົາໄວນີ້. ເອີ ອາຄີມແຮ່ງເອົາໄວຫະ. ຢ່າໃຫ້ມັນເປື່ອຍແມ້ ຈັ່ງມັນແຊບ ເອົາຍາວໆນັ້ນນະ. ສວດໆ. ປ້າ ສາວນ້ອຍກຳລັງລວກມາມ່າ ເພິ່ນຊິຕຳມາມ່າພີ່ນ້ອງ ເພິ່ນຊິຕຳມາມ່າສູ່ກິນ ສາວນາງພີ່ນ້ອງ. ໃສ່ຜ້າປິດເດ້ນາງ ອັນນັ້ນລົງເດີ ໃຫ້ມັນລົງນ້ຳ ນ້ຳບໍ່ທັນເດືອດ ເອົາມາມ່າລົງແລ້ວ. ໂອ້ຍ ກໍໃຫ້ມັນ ນ້ຳມັນເດືອດກ່ອນ. ປານນັ້ນວ່າເປັນ ຫາກຫຼິ້ນຜູ້ບ່າວນີ້ເປັນ. ນ້ຳບໍ່ທັນຮ້ອນຊ້ຳ ສະພາຕອງມັນ ດຽວມັນເປື່ອຍມັນ. ເອົາຜ້າປິດໄວ້. ມີຜ້າ. ອຸ້ຍ ນ້ຳຍັງບໍ່ທັນຮ້ອນເລີຍ. ເຮັດຄັກອີ່ຫຼີສາວນ້ອຍນີ້. ເອົາຜ້າປິດນາງ ເອົາຜ້າປິດນາງ ມາ ອັນມາຄົນດູນາງ. ປູ້ ເຮັດເປັນບໍ່ສາວນາງນີ້? ຕຳແລ້ວພິກອະນາງ. ເອົາຕຳບໍ່ຕ້ອງເປື່ອຍເດີ ພິກເດີນາງເດີ. ເອົາແບບພໍດີພໍດີ ເອົາຈັກ ບໍ່ຕ້ອງເປື່ອຍ ເອົາພິກສຸກເດີ ມັນຈຶ່ງແຊບ. ມາເບິ່ງດູໝໍ້ນີ້ ອັນນັ້ນອ່ອນໄໝ? ອ່ອນນັ້ນຊິໃຫຍ່ໆແດ່ ກິນມັນໜ້ອຍໂພດ. ໃສ່ບ່ວງຫະ ອັນນັ້ນຫະ ແຂກເອົາໄວ້ ແຂກ ມາເບິ່ງດູແຂກ. ຢ່າໃຫ້ມັນເປື່ອຍຫຼາຍເດີ ມັນເປື່ອຍບໍ່ໄດ້ແຊບນີ້. ເຄີຍ ພໍດີຊ່ຳນີ້ ເອົາໜ້ອຍໜຶ່ງເນາະ. ເອົາຊ່ຳນີ້ເນາະ. ຍັງ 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 ຄົນອີກນີ້ ທາງ ຄົນໃຫ້ມັນຂົ້ວກ່ອນ. ມັນຍັງແຂງຢູ່. ປິດ. ບໍ່ ບໍ່ແຂງ ບໍ່ແຂງ ມັນເປື່ອຍ ເພາະບໍ່ໄດ້ແຊບເນາະ. ສາວນາງຊິຕົ້ມມາມ່າ ເອົ້າ ລວກມາມ່າແລ້ວເພິ່ນຊິຕຳ ພີ່ນ້ອງເອີຍ ນີ້ ກັບ FC ເພິ່ນຫຼາຍຄົນ ພີ່ນ້ອງ ຜູ້ນັ່ງເປກັນສີ່ຄົນ ເປອັນດຽວນັ່ງກັນສີ່ຄົນເລີຍ. ໄວ້ ຮອດແລ້ວ ຮອດແລ້ວ ສຸກແລ້ວ ສຸກແລ້ວ. ປ້າ ໄຟລຸກແຮງເລີຍ. ເອົາໄມ້ ເອົາໄມ້ຊອດ ມັນຮ້ອນ ໂອ້ນ ຜູ້ເອົາໄມ້ຫະ ມັນຮ້ອນຫະ ເອົາໄມ້ຍາວໆ ຫະ ເອົາໄມ້ຍາວໆ ຄືໄມ້ນ້ອຍໆ ນີ້ ນັ້ນ ໄວ້ຫະ. ໂອ້ ເອົາໄວ້ ເຈິກວາງກ່ອນ. ພໍດີແລ້ວ ໂອ້ຍ ດີແລ້ວມັນບໍ່ຂວ້ຳເນາະ ມັນລົງດີເນາະ ດີແລ້ວມັນລົງດີເນາະ. ເກັບເອົາຝາມັນ ບໍ່ຕ້ອງປິດໄດ້ ມັນຕິດກະດິນໄດ້ຝາມັນນີ້. ຈະພາວກ່ອນ ເກືອບບໍ່ໄດ້ກິນແລ້ວເນາະ. ເກັບເອົາອັນນີ້ ຝາໝໍ້ນີ້. ເຮັດຄັກອີ່ຫຼີ ເກືອບບໍ່ໄດ້ກິນແລ້ວເນາະ. ປູ້ ເຮັດຫຍັງແມ່ສາວນາງນີ້? ກິນແຕ່ໝໍ້ ປອດ ກິນແຕ່ໝໍ້ນີ້ ສະເພາະຈັ່ງຮຽນໜັງສືບໍ່ເກັ່ງນີ້. ໂອ້ຍ ສະເພາະເຂົາວ່າຕົກກໍຕຳກະຕ່າຍ ແບບນີ້ແຫຼະ. ປາດ ມາເບິ່ງເຮືອນສາວນາງນີ້ ເບິ່ງເຮືອນສາວນາງນີ້. ໂອ້ໂຕ ສາວນາງ ໃສບ່ອນນອນສາວນາງ? ຜູ້ບ່າວໄທຈະມານອນນຳໄດ້ບໍ່ນີ້ນະ? ໂອ້ຍ ຈຳກີໄກບໍ່ໄປນະ. ຜູ້ບ່າວໄທເຂົາຊິນອນໄດ້ບໍ່ແບບນີ້ນະ? ຊິປິ່ນຫົວໄປທາງໃດນີ້? ອີ ໃສ່ບໍ່ນະ ເກືອປົງ ບໍ່ຕ້ອງໃສ່ບໍ່ນະ ມັນສົ້ມນັ້ນນະ. ມັນແຊບ. ຫຶ? ເກືອບຕົວເຈ້ຍ. ບໍ່ຕ້ອງໃສ່ນັ້ນນະ ໃສ່ໝໍ້ອັນນັ້ນ. ໃສ່ນີ້ ຕຳແລ້ວກໍຄົນນີ້ ເທໃສ່ນີ້ ພໍແລ້ວ ພໍ ພໍ ບໍ່ຕ້ອງເປື່ອຍ ບໍ່ຕ້ອງເປື່ອຍ ແຄ່ພໍລະ. ເອົາ ດຽວປົງນີ້ ໃສ່ປາແດກປົງ ຜູ້ ໃສ່ນ້ຳປາ ບໍ່ຕ້ອງໃສ່ປາແດກເດີ. ປາ ຫຼາຍຄົນໂພດ ເບິ່ງ ບໍ່ຕ້ອງໃສ່ເດີປາແດກເດີ. ບໍ່ຕ້ອງຍໍອັນນີ້ແຫຼະ ບໍ່ຕ້ອງ ໃສ່ແລ້ວແປ້ງນົວ. ແບບນີ້ແຫຼະ ສະພາວ ໃສ່ນ້ຳປາກ່ອນ. ເຈັດ ເຈັດ ປາຕະ ຫຼາຍສີມືໂພດ ຫຼາຍຄົນເຮັດໂພດ ມັນຈະເປັນຈັ່ງໃດ ມັນຈະເຄັມຫຼືມັນ ພະເຈົ້າຄືມີນ້ຳ ບໍ່ໄດ້ເອົານ້ຳອອກບໍ່? ຫຶ? ເປັນໃດ? ຜັກກໍບໍ່ໄດ້ໃສ່ ແຊບລະ. ສາວນາງກໍໄອ. ເປັນຈັ່ງໃດ? ແຊບ. ໂອເຄ ຜູ້ ຜູ້ນັ້ນວ່າແຕ່ແອມ ຜູ້ນີ້ວ່າແຊບ. ເຈົ້າບໍ່ເທອອກນ້ຳມັນ. ເທຫຍັງ ເອົາໄປໂພດ ຖາມອ່ະ ເປັນໄດນະ? ຈະກະໃສ່ນ້ຳປາອີກ ກັບແປ້ງນົວຫັ້ນໃສ່ອີກນະ. ລະວັງມັນເຄາະ ມັນດຳເດີ. ບໍ່ເປັນຫຍັງ ມັນເອົາຊົ່ວອັນນັ້ນກັບອັນນັ້ນນະ ມັນບໍ່ມີຜັກນະ ຄືບໍ່ເອົາຜັກໃສ່ນະ? ໃນສວນຈະໄດ້ ເຊັດໃສ່ນ້ຳປານະ ຄຳເຄັມລະ. ເບິ່ງ ຂ້ອຍຊີມເບິ່ງ ຂ້ອຍຮູ້ດອກເບິ່ງ. ຄົນຕັ້ງຫຼາຍຄົນຊີມ ບໍ່ມີໃຜຮູ້ວ່າເຄັມວ່າຈາງ. ໂອ້ ຕາຍລະ. ຊີມນ້ຳມັນ ຄັນຜູ້ບໍ່ຮູ້ເດ້. ເຄັມເລີຍນະ ພໍ່ ເຄັມເລີຍນະ ພໍ່. ໃສ່ອັນນັ້ນ ໃສ່ແປ້ງນົວໜ້ອຍໜຶ່ງນະ. ເຄັມແລ້ວ ເຄັມແລ້ວ. ສວາມ ຄົນ ກໍໜ້ອຍດອກ ຄົນ. ຜັກເສີມ ຜັກເສີມກໍມີນະ. ມາ ໃນສວນຈະໄດ້ ແຕ່ວ່າມັນຈະເຈີ ມັນແດດລຳໄຕໝົດເລີຍພີ່ນ້ອງ. ນ້ຳມັນຫຼາຍໂພດ ຈະໃສ່ນ້ຳຫຼາຍໂພດ. ໄປຖອກໄປກິນຕັງເລີຍ ກະໂລດຖອກເລີຍ. ຫຼາຍຄົນເຮັດໂພດ ບໍ່ຈັກເຄັມ ບໍ່ຈັກຈາງ. ຈາງກິນໄດ້ ເຄັມກິນໄດ້ ເຄັມກໍກິນໄດ້. ປາໂຕ ສີມືຫຼາຍຄົນເຮັດໂພດ. ເປັນຈັ່ງໃດ? ເຂົ້າມາ ເຂົ້າມາ ຄິມ ຄິດຮອດຜູ້ບ່າວບໍ່? ຜູ້ບ່າວດຳໆ ມັນເວົ້າວ່າຈ້ະ ດຳໆ ຄືມັດຫະ ບ່າວຊົງແສງຫະເດ້ ຊົງແສງຫະ. ໂອ້ ຍັງຊິຕັດເຮັດຫຍັງເດ້ ສາວນາງກໍໄດ້ ປາໂທ້ ບໍ່ນັບເດັກນ້ອຍແລ້ວບັດນີ້ ປາໂທ້. ເຄັມບໍ່? ອາເຣງ ແຕ່ມັນບໍ່ເຄັມ. ໂອ້ ເປັນເນາະເຈົ້າເວົ້າ ມັນເຄັມ ມັນເປັນຈັ່ງໃດ? ເຮັດທ້ອງທະເລຂອງນ້ຳປາເລີຍ. ຮະ? ເຮັດທ້ອງທະເລຂອງນ້ຳປາ. ແຊບໆ. ເອົາແລ້ວກໍໃສ່ເກືອ ເອົາແລ້ວກໍໃສ່ນ້ຳປາໄປເດີ. ເຖິງແຕ່ມັນໜ້ອຍມັນກໍແຊບເດີ. ໄປຊ່າງມັນໜ້ອຍມັນກໍແຊບ. ຂອງແທ້ສົດໆເລີຍ. ອີ ກະທຽມກໍຕຳກະທຽມ ມັນບໍ່ເປັນກະທຽມຄືເກົ່າ. ກະທຽມ ແມ່ນຫຍັງຈ້ະ? ຜັກບົວ ກະທຽມນະ ຜັກບົວ ກະທຽມ ຜັກບົວນະພີ່ນ້ອງ. ໃຊ່ ຂ້ອຍບໍ່ເຫັນມີບ່ວງ ມານີ້ ບ່ວງອັນນັ້ນນະ ເຫັນໄໝນະ? ນີ້ແມ່ນນະ ເບິ່ງ ເຈົ້າບ່ວງນີ້ຈ້ະ. ຂ້ອຍບໍ່ເປັນເຈົ້າບ່ວງ ກໍເປັນເຈົ້າບ່ວງ. ເບິ່ງ ຂ້ອຍຊີມເບິ່ງ. ແຈ້ງຄລິບຈະນ້ອຍເຮັດແລ້ວ. ແລ້ວວ່າປັນສວນຈະໄປທາງໃດ? ບໍ່ແມ່ນ ອັນນີ້ຈຳໃຈໃສ່ນ້ຳຫຼາຍໂພດ ແມ່ນມັນເທຖິ້ມໝົດນ້ຳອັນນີ້. ໃສ່ບ່ວງແລ້ວໄອ້ຕົວໂກຍ ກຸຍ ບໍ່ໄດ້ກິນດອກແບບນີ້ຫະ. ການດ້ວຍລາວ ມັນຄືນີ້ໃສ່ຊີມືຂອງຄືສົດໆ ມັນການ ໃຊ່ ເພິ່ນຈະອັນນັ້ນ ແລ້ວນັ້ນໂດຍ ໃສ່ເກືອແດ່ ໃສ່ນ້ຳປາແດ່ ປາແດກ ປາແດກກໍໃສ່ບໍ່ນີ້? ບໍ່ ບໍ່ໄດ້ໃສ່ປາແດກ ໃສ່ແຕ່ປາຫຼາບໍ່? ມີອັນນີ້ໄວ້ຈະອຸ້ຍໂພດກັນອັນເນາະ. ມັນບໍ່ແມ່ນ ມັນບໍ່ກ່ຽວດອກ ກ່ຽວນຳຄົນເຮັດພຸ້ນ. ມຶງຮັກລົງໄປຕົວແອມໄດ້ຫຍັງ? ໂອ້ຍ ແນວຕົວປຸງບໍ່ເປັນ ບໍ່ໄປຕິມັນຫຼາຍ ໂອ້ຍ. ປີ້ງງົວມັນບໍ່ທົ່ວມັນ. ອາເຄັກກໍເປັນ ອາຄີມກໍເປັນ ອາອອນກໍເປັນ ອາຍິນກໍເປັນ ຜົນສຸດທ້າຍເຄັມ ມີແຕ່ຄົນເປັນໝົດ. ເຈົ້າໃສ່ແປ້ງນົວ? ເຈົ້າແມ່ນ້ອຍນີ້ ເຂົາວ່າບໍ່ໄດ້ໃສ່ແປ້ງນົວວະ? ຮະ? ເຈົ້າ ໂອ້ຍ ມັນບໍ່ກ່ຽວດອກ ມັນບໍ່ກ່ຽວດອກ ສາວນາງ. ອັນນີ້ກໍໃສ່ເກືອ ອັນນີ້ກໍໃສ່ນ້ຳປາ ຫ້ວຍ ມັນເຄັມເດ້ເນາະ ເຄັມມັນກໍໝົດຢູ່ດອກນີ້ ເຄັມກໍບໍ່ເຫຼືອສ່ຳນີ້. ເຄັມສະເຫຼືອສອງບ່ອນຕັກນະ. ແອມບໍ່ໂທ ແອມມາຈິນ ແອມບໍ່ ປ້ອນມາໄກລບໍ່ແຊມ ແອມບໍ່ ເຄັກ ເຄັມໄປເດີ. ແອມບໍ່ໂທ ແອມບໍ່ອອນ ແຊບບໍ່? ເຖິງສະແດງວ່າສະອອນລາວກິນເຄັມເນາະ ລາວກິນເຄັມເນາະ. ເຄັມມາຫາເລີຍ ເຄັມ. ເຫັນໄປຈ້ະ ເຫັນແກງໝູກອງ ຕັ້ງແບບເຫັນແກງໝູກອງ ຕັ້ງ ແຊບ ກິນກັບສາວນາງແຊບ ແຊບບໍ່ສາວນາງ? ແຊບ ແຊບຫຼືເຄັມ? ຂອງແທ້ສົດໆເລີຍ ແຊບຫຼືຂົມ? ເອົ້າ ແຊບຫຼືເຄັມ? ແຊບຢ່າງດຽວ ເຄັມບໍ່? ເຄັມບໍ່ນະ? ແຊບຢ່າງດຽວ ບໍ່ເຄັມບໍ່? ບໍ່ ເຮົາກິນແລ້ວເຄັມອະ ມັນເຄັມ ບໍ່ຕ້ອງຈານອັນ ໃຫ້ຈາເກັບໃສ່ອັນ ໃຫ້ອ່ອນກິນ ໃຫ້ອ່ອນໃຫຍ່ໄວ ຈາກຳໃຫ້ອ່ອນອັນເປັນດຽວ ປີໜ້າມັນກໍເຕັມ 20 ແລ້ວ ປີໜ້າມັນກໍເອົາຜົວແລ້ວ ແອມບໍ່ໂທມາກິນ ເດັກນ້ອຍແບບນີ້ເອົາຜົວໄວເບິ່ງນີ້ ຄົນບໍ່ປາກນີ້ແຮ່ງເອົາໄວນີ້ ເອີ ອາຄີມແຮ່ງເອົາໄວຫະ